ບາຍດີ, ມື້ນີ້ເຮົາຈະມາສອນລົງໂປຣແກຣມ Gocam Pro ນະ. ສຳລັບຄົນໃຊ້ໂທລະສັບ iOS ແມ່ນເຂົ້າທີ່ App Store ນະ, Android ແມ່ນ Play Store. ຂັ້ນຕອນທຳອິດ ໃຫ້ເຂົ້າທີ່ຄົ້ນຫາ ແລ້ວພິມວ່າ Gocam Pro ນະ, ແລ້ວກໍກົດຄົ້ນຫາ. ແລ້ວເລືອກແອັບນີ້ເລີຍເນາະ Gocam Pro ຄລິກເຂົ້າໄປເລີຍ ແລ້ວກົດດາວໂຫຼດ. ແຕ່ວ່າໂທລະສັບໜ່ວຍນີ້ໄດ້ໂຫຼດໄວ້ແລ້ວເນາະ. ຫຼັງຈາກໂຫຼດແລ້ວແມ່ນເຂົ້າມາ ແລ້ວກົດທີ່ ฉัນອ່ານ ແລະ ຍອມຮັບແລ້ວ ກົດເຂົ້າສະໝັກຕອນນີ້. ມາຮອດໜ້ານີ້ ສຳລັບໃຜບໍ່ມີອີເມວເນາະ ແມ່ນຕິກຕົວນີ້ເນາະ ฉัນອ່ານ ແລະ ຍອມຮັບແລ້ວ ກົດຕິກເຂົ້າວ່າ ฉัນໄມ່ມີອີເມວ ກົດຢືນຢັນ. ຫຼັງຈາກເຂົ້າໜ້ານີ້ ແມ່ນໃຫ້ຕັ້ງຊື່ເນາະ, ຕັ້ງແບບໃດກໍໄດ້ທີ່ຄິດວ່າຕົວເອງຈະຈື່ງ່າຍທີ່ສຸດ. ຍົກຕົວຢ່າງເນາະ WE112233 ກໍລະຫັດຜ່ານ VIY112233 ກົດຍອມຮັບອີກ ແລ້ວກໍກົດສົ່ງ. ພຽງຊ່ຳນີ້ກະເປັນການສະໝັກແລ້ວນະ. ວັນນີ້ເຮົາຈະມາສອນວິທີໃສ່ເມມໂມຣີກ້ອງເນາະ. ບ່ອນໃສ່ແມ່ນບ່ອນນີ້ ທາງກ້ອງນີ້ເນາະ, ຫັນນອດອອກ ແລ້ວແກະອອກເລີຍ. ເວລາຈະໃສ່ແມ່ນໃຫ້ຫັນທາງນີ້ເນາະ, ຊຸກເຂົ້າບ່ອນນີ້ເລີຍ ແລ້ວຍູ້ເຂົ້າບໍ່ແຮງກໍໄດ້ເນາະ. ຈະຍິນສຽງລັອກຂອງມັນ ແປວ່າໃສ່ຖືກທາງແລ້ວເນາະ. ຂັ້ນຕອນການຕິດຕັ້ງເນາະ ແມ່ນສຽບສາຍໃຫ້ຖືກຕ້ອງ. TF card detection normal. Please use app to configure Wi-Fi. ນີ້ແມ່ນກ້ອງຂອງເຮົາທຳງານແລ້ວເນາະ. ຂັ້ນຕອນການເຊື່ອມຕໍ່ແອັບເຂົ້າກັບກ້ອງເນາະ. ຂັ້ນຕອນທຳອິດແມ່ນໂທລະສັບຂອງທຸກຄົນຈະຕ້ອງໄດ້ເປີດບລູທູດກ່ອນເນາະ, ທຸກໜ່ວຍຕ້ອງໄດ້ເປີດກ່ອນ ກ່ອນເຂົ້າໃຊ້ແອັບ. ຫຼັງຈາກເປີດບລູທູດແລ້ວ ເຂົ້າແອັບເລີຍເນາະ. ເຂົ້າໄປ ຫຼັງຈາກເຮົາລົງທະບຽນແລ້ວ ເຮົາກໍກົດເພີ່ມກ້ອງເນາະ, ກົດເພີ່ມກ້ອງ ແລ້ວກ້ອງຈະເດ້ງຂຶ້ນມາ ເດ້ງຂຶ້ນມາແບບນີ້ ເຮົາກໍກົດເຊື່ອມຕໍ່ໄປເລີຍ. ຫຼັງຈາກກົດເຊື່ອມຕໍ່ແລ້ວ ໃຫ້ເຮົາມາເບິ່ງໄວຟາຍໂທລະສັບ ໃຫ້ເຮົາມາເບິ່ງໄວຟາຍບ້ານຂອງເຮົາເນາະ, ໃສ່ລະຫັດໄວຟາຍ ລະຫັດໄວຟາຍບ້ານຂອງເຮົາແມ່ນ 123456789 ເນາະ. ສຳລັບໄວຟາຍບ້ານຂອງໃຜ ລະຫັດເທົ່າໃດກໍໃສ່ຕາມນັ້ນເນາະ. ອັນນີ້ເຮົາໃສ່ແລ້ວ 123456790 ກົດຂັ້ນຕອນຕໍ່ໄປ. ມັນຖາມໃຫ້ຢືນຢັນ ກໍຢືນຢັນ ແລ້ວລໍຖ້າໃຫ້ກ້ອງເຊື່ອມຕໍ່ອັດຕະໂນມັດ. ຫຼັງຈາກກ້ອງມັນເຊື່ອມຕໍ່ໄປຕາມຂັ້ນຕອນແລ້ວ ມັນກໍຈະທຳການເຊື່ອມຕໍ່ແບບອັດຕະໂນມັດກ້ອງກັບໄວຟາຍເອງເນາະ. ເຮົາກໍມີແຕ່ລໍຖ້າ. ມັນເດ້ງມາໜ້ານີ້ແລ້ວ ສະແດງວ່າຕິດຕັ້ງສຳເລັດແລ້ວ. ເຮົາມີແຕ່ຕັ້ງຊື່ກ້ອງ ຊິໃສ່ແນວໃດກໍໄດ້ເນາະ, ໃສ່ບ້ານສວນກໍໄດ້ ໃສ່ຫຍັງກໍໄດ້ ແລ້ວກົດເລີ່ມຕົ້ນໃຊ້ງານ ແລ້ວກົດຂ້າມໂຕນີ້. ມາຂັ້ນຕອນນີ້ມັນແນະນຳໃຫ້ເຮົາຕັ້ງຄ່າ, ເຮົາບໍ່ຕັ້ງຄ່າກໍໄດ້ເນາະ, ເຮົາກົດເລີ່ມໃຊ້ງານເລີຍ. ຫຼັງຈາກນັ້ນສາມາດເບິ່ງກ້ອງໄດ້ແລ້ວ. ປະຕິເສດກ່ອນ. ວິທີການເບິ່ງກ້ອງເນາະ, ເຮົາກໍຄລິກໃສ່ຮູບວິດີໂອນີ້ເນາະ, ແມ່ນສາມາດເບິ່ງກ້ອງໄດ້ແລ້ວເນາະ. ຖືວ່າຕິດຕັ້ງກ້ອງສຳເລັດ.